ໃນວັນທີ 8 ກໍລະກົດທີ່ຜ່ານມາ, ທ່ານ ອະນຸພາບ ຕຸນາລົມ ປະທານສະພາປະຊາຊົນນະຄອນຫຼວງວຽງຈັນ ທັງເປັນປະທານຄະນະກຳມະການຊີ້ນຳໂຄງການຄຸ້ມຄອງ ແລະ ຫຼຸດຜ່ອນຄວາມສ່ຽງຈາກໄພນ້ຳຖ້ວມ ແລະ ແຫ້ງແລ້ງ ພ້ອມດ້ວຍພາກສ່ວນກ່ຽວຂ້ອງ ໄດ້ລົງກວດກາ ແລະ ຕິດຕາມການສ້າງຄູປ້ອງກັນນ້ຳຖ້ວມ ແລະ ເສັ້ນທາງແຕ່ເຂດບ້ານຊຽງຄວນ ຫາບ້ານໝາກຮຽວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ເຊິ່ງເສັ້ນທາງດັ່ງກ່າວເປັນເສັ້ນທາງທີ່ມີລົດໜັກທ່ຽວຫຼາຍ, ໂດຍສະເພາະກໍແມ່ນລົດແກ່ຫີນແກ່ຊາຍ ແລະ ໃນລະດູຝົນເສັ້ນທາງດັ່ງກ່າວຈະພົບຄວາມຫຍຸ້ງຍາກຕະຫຼອດ. ເສັ້ນທາງຈະເປັນບວກ ເປັນຂຸມຫຼາຍ, ເຮັດໃຫ້ການສັນຈອນພົບຄວາມຫຍຸ້ງຍາກ. ສະນັ້ນຈະຕ້ອງໄດ້ມີເຕັກນິກໃນການກໍ່ສ້າງ ແລະ ຄຸ້ມຄອງນຳໃຊ້ແບບພິເສດ ຕ່າງກັບເສັ້ນທາງອື່ນໆ ແລະ ເນື່ອງຈາກປັດຈຸບັນນີ້ເປັນລະດູຝົນ ຈຶ່ງບໍ່ສາມາດກໍ່ສ້າງເສັ້ນທາງ ແລະ ຄູປ້ອງກັນນ້ຳຖ້ວມໄດ້, ຈຶ່ງໄດ້ມີການລະດົມພາກສ່ວນບໍລິສັດ ແລະ ພາກສ່ວນກ່ຽວຂ້ອງ ໃຫ້ມີການສ້ອມແປງຈຸດໃດທີ່ມີບວກ ມີຂຸມ ຈະໄດ້ໃຊ້ລົດກວດໃຫ້ເສັ້ນທາງຮາບພຽງ ເພື່ອໃຫ້ມີການຈະລາຈອນໄດ້ຢ່າງປົກກະຕິ. ສະນັ້ນລະປີນີ້ຈະເປັນປີພິເສດທີ່ພວກທ່ານໄດ້ເຫັນແລ້ວວ່າ ຈຸດໃດພວກເຮົາໄດ້ມີການສ້ອມແປງ ແມ່ນຈະມີການຈະລາຈອນໄດ້ສະດວກ ໂດຍສະເພາະແມ່ນລົດ. ອັນນີ້ລະແມ່ນພວກເຮົາເຮັດແລ້ວ ພວກເຮົາຍັງຈະໄດ້ມີການມອບຄວາມຮັບຜິດຊອບໃຫ້ເມືອງ ໃຫ້ບ້ານ ໃຫ້ປະຊາຊົນ ເພື່ອມີການປົກປັກຮັກສາ ເຮັດແນວໃດໃຫ້ລະດູຝົນປີນີ້ນີ້ ສາມາດມີລົດໄດ້ຈະລາຈອນໄດ້ປົກກະຕິ. ພ້ອມກັນນັ້ນແຫຼະ ພວກເຮົາກໍຍັງມາກວດເບິ່ງວ່າ ທາງບໍລິສັດກໍໄດ້ເສຍສະຫຼະ ໄດ້ເລີ່ມຕົ້ນເຮັດກ່ອນ ວຽກທີ່ເຮັດໄດ້ຫັ້ນ ບັນດາປະຕູນ້ຳທີ່ເປັນຄອງລະບາຍນ້ຳຂອງນະຄອນຫຼວງ ໄດ້ເລີ່ມແລ້ວ ບາງຈຸດກໍໄດ້ເລີ່ມໄປສ້ອມແປງປະຕູເຫຼັກ ອັນໃດທີ່ມັນເຂົ້າຂີ້ໝ້ຽງ ອັນໃດທີ່ບໍ່ໄດ້ມາດຕະຖານໃນການຕິດຕັ້ງກໍ່ສ້າງ ກໍຈະໄດ້ສ້ອມແປງໃໝ່ ຈະໄດ້ໄປເຄືອບໃໝ່ ຈະໄດ້ວາງເປັນລະບົບໃໝ່ ເພື່ອໃຫ້ມັນແໜ້ນໜາຖາວອນໃນອະນາຄົດຫັ້ນ. ຕໍ່ໄປລະແມ່ນຮຽກຮ້ອງໃຫ້ພໍ່ແມ່ປະຊາຊົນພວກເຮົາຢູ່ໃນແຕ່ລະບ້ານນີ້ ໂດຍສະເພາະບາງເຮືອນແຄມທາງນີ້ ໄດ້ຊ່ວຍກັນປົກປັກຮັກສາ. ຖ້າວ່າເຫັນນ້ຳອັ່ງກໍໃຫ້ມີການຂຸດຮ່ອງລະບາຍອອກໂລດ ໄປໃສ່ບ່ອນໃດບ່ອນໜຶ່ງ ໃຫ້ມັນໄດ້ໝົດ ບໍ່ໃຫ້ມັນຂັງ. ຄັນຝົນຕົກມາ ກໍໃຫ້ມັນໄດ້ຕົກໃນໄລຍະມັນປຽກ ໃຫ້ມັນອັ່ງແຕ່ເວລາຝົນຕົກຫັ້ນ. ຝົນເອື້ອນກໍໃຫ້ມັນໄດ້ລະບາຍອອກກັບທີ່ໂລດ. ເຮັດແນວນັ້ນແລ້ວ ພວກເຮົາຈຶ່ງຈະໄດ້ນຳໃຊ້ທາງນີ້ໄດ້ດີໃນລະດູຝົນປີນີ້ ສະດວກສະບາຍໃນການຂົນສົ່ງຫັ້ນ. ສຳລັບໂຄງການກໍ່ສ້າງເສັ້ນທາງ ແລະ ຄູປ້ອງກັນນ້ຳຖ້ວມ ແມ່ນມີມູນຄ່າການກໍ່ສ້າງ 10 ລ້ານ 2 ແສນກວ່າໂດລາສະຫະລັດ, ໂດຍແມ່ນບໍລິສັດພົງຊັບທະວີ ແລະ ບໍລິສັດສຸກປະເສີດສຳຫຼວດອອກແບບກໍ່ສ້າງເຄຫາຂົວທາງ ແລະ ຊົນລະປະທານ ຈຳກັດຜູ້ດຽວ ເປັນຜູ້ຮັບເໝົາ, ເຊິ່ງຈະໃຊ້ເວລາກໍ່ສ້າງ 24 ເດືອນໃຫ້ສຳເລັດ 100 ສ່ວນຮ້ອຍ. ພວກເຮົາມີສາມໂຄງການຍ່ອຍໃນການຈັດຕັ້ງປະຕິບັດໂຄງການ. ໜຶ່ງໃນໂຄງການຍ່ອຍນັ້ນກໍຄືໂຄງການຄູປ້ອງກັນນ້ຳຖ້ວມ, ຊຶ່ງວ່າຄູປ້ອງກັນນ້ຳຖ້ວມພວກເຮົານີ້ໄດ້ເຊັນສັນຍາກັບບໍລິສັດກໍ່ສ້າງ ເພື່ອດຳເນີນການກໍ່ສ້າງຄູປ້ອງກັນນ້ຳຖ້ວມ. ເຮັດແນວໃດເພື່ອບໍ່ໃຫ້ນ້ຳຂອງນີ້ໄຫຼເຂົ້າຖ້ວມພື້ນທີ່ການຜະລິດ ແລະ ພື້ນທີ່ເສດຖະກິດ ຕະຫຼອດເຖິງພື້ນທີ່ຂອງຊຸມຊົນ. ຄວາມຍາວຂອງຄູປ້ອງກັນນ້ຳຖ້ວມເຮົາມີທັງໝົດ 30.2 ກິໂລແມັດ. ໃນນັ້ນສະເພາະຄູອັນທີ່ພວກເຮົາຈະຕ້ອງໄດ້ປັບປຸງເປັນເສັ້ນທາງຄົມມະນາຄົມນີ້ມີ 26.2 ກິໂລແມັດ ແລະ ເປັນເສັ້ນທາງທີ່ປູດ້ວຍຢາງອາສຟານ ກວ້າງ 10 ແມັດ ໜາ 5 ຊັງຕີແມັດ ແລະ ມາຮອດປັດຈຸບັນ ການຈັດຕັ້ງປະຕິບັດຂອງບໍລິສັດທັງສອງບໍລິສັດມີຄວາມຄືບໜ້າຢູ່ປະມານ 3 ເປີເຊັນ ເຊິ່ງພວກເຮົາເລີ່ມແລ້ວ ແລ້ວຄາດຫວັງວ່າພວກເຮົາຈະສຳເລັດພາຍໃນອີກ 24 ເດືອນຂ້າງໜ້າ, ເຊິ່ງວ່າພໍ່ແມ່ພີ່ນ້ອງປະຊາຊົນພວກເຮົາກໍຈະສາມາດມີຄູປ້ອງກັນນ້ຳຖ້ວມທີ່ປ້ອງກັນນ້ຳ ແລະ ມີເສັ້ນທາງຄົມມະນາຄົມທີ່ສັນຈອນໄດ້ທັງລະດູແລ້ງ ແລະ ລະດູຝົນ. ສ່ວນຂໍ້ສະດວກ, ຂໍ້ຫຍຸ້ງຍາກ, ທ່ານນາງ ວັນສີ ສຸວັນນະແສງ ຜູ້ອຳນວຍການບໍລິສັດສຸກປະເສີດສຳຫຼວດອອກແບບກໍ່ສ້າງເຄຫາຂົວທາງ ແລະ ຊົນລະປະທານຈຳກັດຜູ້ດຽວ ໄດ້ກ່າວວ່າ. ຖືວ່າຂໍ້ສະດວກກໍແມ່ນທາງເຈົ້າຂອງໂຄງການ ແລະກໍຄະນະຊີ້ນຳຂອງທາງເຈົ້າຂອງໂຄງການ ເພິ່ນໄດ້ຮ່ວມໄມ້ຮ່ວມມືປຶກສາຫາລືກັນຢູ່ຕະຫຼອດເວລາເນາະ. ຖືວ່າໄດ້ເຮັດໃຫ້ວຽກງານເຮົານະ ເດີນແມ່ນແລ່ນສະດວກ. ຂໍ້ທີ່ວ່າມັນຈະມີຂໍ້ອັນຫຍຸ້ງຍາກ ແຕ່ກໍບໍ່ເປັນບັນຫາໃຫຍ່ດອກ. ເພາະວ່າທາງປະຊາຊົນເພິ່ນກໍຢາກໄດ້ເສັ້ນທາງນີ້ຢູ່ແລ້ວ ລໍມາຫຼາຍຟ້າຫຼາຍປີແລ້ວ ເພິ່ນກໍດີໃຈ. ແລ້ວກໍບາງເທື່ອມັນກໍໄປກິນດິນກິນຫຍັງເພິ່ນຫັ້ນເດ້ເນາະ, ບາງເທື່ອຮົ້ວແມ່ນຫຍັງກໍຊິໄດ້ໃຫ້ເພິ່ນໃຫ້ຄວາມຮ່ວມໄມ້ຮ່ວມມື ໄດ້ມ້າງໄດ້ຫຍັງໄປແຫຼະ, ບາງຄົນກໍຊິໄປແຕະຕ້ອງເພິ່ນ. ແຕ່ເອື້ອຍຄິດວ່າຄວາມຫຍຸ້ງຍາກນັ້ນກໍຈະບໍ່ເປັນບັນຫາຮ້າຍແຮງຫຍັງດອກ. ທີ່ວ່າເຮັດມານີ້ມັນກໍບໍ່ເຖິງວ່າມີອັນໃດທີ່ວ່າເຂົາເຈົ້າຈະບໍ່ຮ່ວມໄມ້ຮ່ວມມືກໍບໍ່ມີ. ຖືວ່າມັນກໍໄປຄ່ອຍໄປດີຢູ່, ເອື້ອຍກໍພູມໃຈຢູ່.